ສະບາຍດີທຸກຄົນ ມື້ນີ້ມາເບິ່ງພໍ່ໃຫຍ່ສີເດີທຸກຄົນ. ພໍ່ໃຫຍ່ສີລາວລ້າງເຮືອນຖົ່ວງອກ ໜ້າລາວກໍຊິຫຍຸ້ງໆແດ່ເດີທຸກຄົນ ຄືຢ່າງທຸກຄົນໄດ້ເຫັນຫັ້ນແຫຼະເນາະ. ເພາະວ່າການລ້າງເຮືອນຖົ່ວງອກຂອງພວກເຮົາມັນຊິລຳບາກໜ້ອຍໜຶ່ງ ເພາະວ່າເຮົາຈະຕ້ອງໄດ້ຂົນເອົາຖັງຖົ່ວງອກຫັ້ນ ທີ່ມີຈຳນວນ 50 ກວ່າຖັງຫັ້ນອອກເບິດທຸກຄົນເນາະ. ອອກເບິດທຸກຖັງເລີຍ ເພາະວ່າເຮົາຕ້ອງໄດ້ອະນາໄມໃຫຍ່ ເພາະວ່າຊ່ວງນີ້ມັນເປັນຊ່ວງຕໍ່ລະດູຝົນເດີທຸກຄົນເນາະ. ປົກກະຕິເຮົາກໍອະນາໄມຢູ່ແລ້ວເນາະ ອະນາໄມທຸກມື້ຢູ່ແລ້ວເນາະ. ພໍ່ໃຫຍ່ສີລາວຈະເປັນຄົນເຮັດເອງແຕ່ລະມື້ເນາະ ແຕ່ວ່າມື້ນີ້ພິເສດເນາະ ມັນລ້າງໃຫຍ່ຫຼວງຫຼາຍ ແມ່ເຈນກໍເລີຍມາຊ່ອຍລາວເນາະທຸກຄົນເນາະ. ເຊິ່ງໃນຫັ້ນເຮົາຈະໄດ້ຂົນອອກເບິດທຸກອັນທຸກຖັງເລີຍເດີທຸກຄົນເດີ. ຫຼັງຈາກຂົນອອກເບິດແລ້ວ ນ້ຳທີ່ຕົ້ມໄວ້ຫັ້ນ ຈະເອົາໄວ້ລວກຖັງເດີທຸກຄົນເນາະ ເພາະວ່າການຂ້າເຊື້ອທຳມະດານະຍັງບໍ່ແລ້ວ ຕ້ອງໄດ້ລວກອີກເນາະ. ໜ້າລາວກໍຊິຫຍຸ້ງໆແດ່ຈັກໜ້ອຍເດີທຸກຄົນ ພໍ່ໃຫຍ່ເສື້ອສີມ່ວງໜ້າຢາກຫຍຸ້ງແດ່ເດີ ໃນການລ້າງມື້ນີ້ເນາະ. ຫຼັງຈາກຂົນອອກເບິດແລ້ວ ຂັ້ນຕອນທຳອິດເຮົາກໍຕ້ອງໄດ້ປັດກວາດສິ່ງຕ່າງໆແດ່ກ່ອນເນາະ ແລ້ວກໍຕ້ອງໄດ້ເອົານ້ຳຢາລ້າງຈານເນາະ ຂ້າເຊື້ອລ້າງແຖວເຫຼັກອີ່ສັງຕ່າງໆ ແລ້ວກໍຖັງກໍດັ່ງທີ່ທຸກຄົນເຫັນເດີທຸກຄົນເນາະ. ເຮົາກໍຈະໄດ້ແຊ່ໃສ່ນ້ຳຮ້ອນເນາະ ລວກ ແລ້ວກໍຖອກນ້ຳລວກໃຫ້ມັນອອກເບິດຖັງກ່ອນ ເພາະວ່າຊ່ວງນີ້ຕ້ອງລະມັດລະວັງເປັນພິເສດເດີທຸກຄົນ ເພາະວ່າຊ່ວງຕໍ່ລະດູ ເພາະວ່ານ້ຳຝົນມັນຈະເຮັດໃຫ້ຖົ່ວງອກເຮົາເນົ່າໄວ ແລ້ວກໍຕິດເຊື້ອໄວເນາະ. ຫຼັງຈາກນັ້ນກໍຍໍອອກມາທາງນອກກ່ອນ ແລ້ວເຮົາກໍທຳການອະນາໄມທາງໃນທຸກຄົນ. ຈັ່ງຊີ້ລະວຽກລາວທຸກຄົນເນາະ ແຕ່ລະມື້ກໍປະມານນີ້ ແຕ່ວ່າມື້ນີ້ພິເສດ ແມ່ເຈນໄດ້ເຮັດຊ່ອຍເພິ່ນແດ່ເນາະ ປັດກວາດອຶກກະທຶກໄດ໋ທຸກຄົນ. ປົກກະຕິກໍລ້າງຢູ່ແລ້ວເດີເນາະ ແລ້ວກໍຂ້າເຊື້ອດ້ວຍນ້ຳຢາລ້າງຫ້ອງນ້ຳເດີ ຖູດີໆເນາະ ເພື່ອໃຫ້ເຊື້ອພະຍາດທີ່ມັນຕິດຢູ່ຕາມພື້ນເຮົາຫັ້ນອອກເນາະ. ອັນນີ້ກໍເປັນກິດຈະກຳທີ່ເຮົາຕ້ອງເຮັດ ສ່ວນຖັງກໍຄືດັ່ງທຸກຄົນເຫັນເນາະ ຕ້ອງໄດ້ລວກຈຳນວນຫຼາຍຖັງເນາະ ມື້ນີ້ຫັ້ນ ຈັ່ງວ່າແມ່ເຈນຕ້ອງໄດ້ເຮັດຊ່ອຍເພິ່ນເນາະ ມັນຫຼາຍເນາະ. ອັນນີ້ແມ່ນວິທີການພວກເຮົາເຮັດໃນມື້ນີ້ ໃນການລ້າງເຮືອນຖົ່ວງອກ. ຫຼັງຈາກເຮັດວຽກໄປຫຼາຍເຕີບເນາະ ພໍ່ໃຫຍ່ລາວກໍຮ້ອນ ລາວວ່າແກ້ເສື້ອສີມ່ວງອອກແລ້ວເດີທຸກຄົນ ຍັງແຕ່ເສື້ອສີສົ້ມບັດນີ້ ສີບໍ່ຮຸ່ງປານໃດດອກ ສີສົ້ມໆວ່າຊັ້ນ. ອັນນີ້ແມ່ນອີກເບື້ອງໜຶ່ງເດີທຸກຄົນ ເພາະວ່າມັນແບ່ງເປັນສອງເບື້ອງເນາະ ເບື້ອງນີ້ຂ້າງໜຶ່ງ ອັນນີ້ແມ່ນຂ້າງເບື້ອງທີສອງເນາະ ເພາະວ່າເຮົາຈະມີແຖວຢູ່ສອງແຖວເນາະ ທັງລຸ່ມທັງເທິງ ກໍພໍດີເປັນສີ່ແຖວເດີທຸກຄົນເນາະ. ຫຼັງຈາກຂ້າເຊື້ອແລ້ວເບິດ ລ້າງແລ້ວເບິດ ກະທັງກ່ອນເຮົາຈະມາລວກຫັ້ນທຸກຄົນ ເຮົາກໍຕ້ອງລ້າງໃສ່ສັນໄດເນາະ ແລ້ວກະມາຕາກແດດເດີບັດນີ້ເດີ.